ຝຶກອົບຮົມຍົກລະດັບການບໍລິການເຮືອນພັກແຮມປະຊາຊົນ ຫຼື ໂຮມສະເຕ ແລະ ການປຸງແຕ່ງອາຫານເຜົ່າໃຫ້ເມືອງບຸນເໜືອ. ຕອນເຊົ້າຂອງວັນທີ 18 ມີນາ 2026 ທີ່ຫ້ອງປະຊຸມໂຮງຮຽນເຕັກນິກວິຊາຊີບແບບປະສົມແຂວງຜົ້ງສາລີ, ທາງພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ ຮ່ວມກັບຫ້ອງການວັດທະນະທຳ ແລະ ການທ່ອງທ່ຽວເມືອງບຸນເໜືອ ໄດ້ຈັດຝຶກອົບຮົມການບໍລິການເຮືອນພັກແຮມປະຊາຊົນ ຫຼື ໂຮມສະເຕ ແລະ ການປຸງແຕ່ງອາຫານເຜົ່າໃຫ້ຫົກບ້ານເປົ້າໝາຍ, ໂດຍການເປັນກຽດເຂົ້າຮ່ວມຂອງທ່ານ ໄຊລັງ ຄຳຜາສຸກ ກຳມະການປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານວັດທະນະທຳສັງຄົມຂັ້ນເມືອງບຸນເໜືອ, ມີທ່ານ ສົມຕຸ້ຍ ພົມມະວົງໄຊ ຮອງຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ, ມີທ່ານ ຈັນເພັດ ສົມຟອນ ກຳມະການພັກເມືອງ, ຫົວໜ້າຫ້ອງການວັດທະນະທຳ ແລະ ການທ່ອງທ່ຽວເມືອງບຸນເໜືອ, ມີບັນດາທ່ານນັກວິທະຍາກອນ ແລະ ນັກສຳມະນາກອນເຂົ້າຮ່ວມ. ໃນພິທີ ທ່ານ ສົມຕຸ້ຍ ພົມມະວົງໄຊ ຮອງຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ ໄດ້ກ່າວຈຸດປະສົງບາງຕອນ, ທ່ານກ່າວວ່າ ການຝຶກອົບຮົມຄັ້ງນີ້ແມ່ນການສ້າງທັກສະດ້ານວິຊາຊີບໃຫ້ປະຊາຊົນ, ແມ່ນການຜັນຂະຫຍາຍຍຸດທະສາດການພັດທະນາການທ່ອງທ່ຽວຂອງແຂວງເຮົາ, ໂດຍຫັນເອົາທ່າແຮງການທ່ອງທ່ຽວໃຫ້ກາຍເປັນຂະແໜງເສດຖະກິດປາຍແຫຼມ ເພື່ອແກ້ໄຂຄວາມຫຍຸ້ງຍາກ ແລະ ສ້າງລາຍຮັບທີ່ໝັ້ນຄົງໃຫ້ແກ່ພໍ່ແມ່ປະຊາຊົນຢູ່ຮາກຖານບ້ານຊ່ອງ, ໂດຍສະເພາະແມ່ນການທ່ອງທ່ຽວວັດທະນະທຳບັນດາເຜົ່າ. ແຂວງພວກເຮົາມີຮີດຄອງປະເພນີ, ວິຖີຊີວິດ ແລະ ການແຕ່ງກາຍທີ່ເປັນເອກະລັກສະເພາະທີ່ຫາເບິ່ງໄດ້ຍາກ, ຍ້ອນທ່າແຮງອັນມະຫາສານໃນມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງອົງຄະນະພັກແຂວງ ຈຶ່ງໄດ້ກຳນົດວຽກງານທ່ອງທ່ຽວເຂົ້າໃນໜຶ່ງໃນຫ້າທ່າແຮງປາຍແຫຼມຂອງແຂວງເຮົາ, ຊຶ່ງປະກອບມີ ການປູກພືດ ແລະ ຕົ້ນໄມ້ອຸດສາຫະກຳເປັນສິນຄ້າ, ການລ້ຽງສັດໃຫຍ່, ງົວ, ຄວາຍເປັນສິນຄ້າ, ການບໍລິການທາງຜ່ານ, ການສ້າງເສດຖະກິດພິເສດ ແລະ ການທ່ອງທ່ຽວທຳມະຊາດ, ວັດທະນະທຳ 15 ເຜົ່າ ແລະ ທ່ອງທ່ຽວກະສິກຳສະອາດ. ຊຶ່ງໃນໄລຍະຜ່ານມາ, ພະແນກວັດທະນະທຳ ແລະ ການທ່ອງທ່ຽວ ພວກເຮົາໄດ້ພະຍາຍາມສ້າງທຸກເງື່ອນໄຂເພື່ອປັບປຸງ, ພັດທະນາ ແລະ ຍົກລະດັບການບໍລິການທ່ອງທ່ຽວໃຫ້ດີຂຶ້ນເລື້ອຍໆ. ສະນັ້ນ, ພວກເຮົາໄດ້ສົມທົບກັນມີສາມພາກສ່ວນ, ມີພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ, ຫ້ອງການວັດທະນະທຳ ແລະ ການທ່ອງທ່ຽວເມືອງບຸນເໜືອ ແລະ ໂຮງຮຽນເຕັກນິກວິຊາຊີບປະສົມແຂວງ ເພື່ອຈັດຝຶກອົບຮົມຍົກລະດັບການບໍລິການພັກເຮືອນປະຊາຊົນ ຫຼື ໂຮມສະເຕ ແລະ ການບໍລິການອາຫານເຜົ່າໃຫ້ແກ່ຫົກບ້ານເປົ້າໝາຍທ່ອງທ່ຽວຂອງພວກເຮົາປະກອບມີ ບ້ານນ້ຳຢອງໃໝ່, ບ້ານຫ້ວຍຫຼໍ່, ບ້ານຫ້ວຍດົງ, ບ້ານຊຽງຟ້າ, ບ້ານບຸນພຽງ ແລະ ບ້ານໂອມາ ເພື່ອຍົກລະດັບການບໍລິການຂອງບັນດາບ້ານໃຫ້ກາຍເປັນມືອາຊີບ, ສາມາດຮອງຮັບນັກທ່ອງທ່ຽວໂດຍມາດຕະຖານທີ່ດີເພື່ອສ້າງລາຍຮັບທີ່ໝັ້ນຄົງໃຫ້ແກ່ຊຸມຊົນ. ຈາກນັ້ນ, ນັກວິທະຍາກອນໄດ້ຜັດປ່ຽນສະເໜີການບໍລິການເຮືອນພັກແຮມ ແລະ ສຸຂະອະນາໄມ ແລະ ປອດໄພດ້ານອາຫານ, ພ້ອມທັງທັດສະນະຫ້ອງປຸງແຕ່ງອາຫານໂຮງຮຽນເຕັກນິກວິຊາຊີບປະສົມແຂວງຕື່ມອີກ. ການຝຶກອົບຮົມຄັ້ງນີ້ໃຊ້ເວລາ 10 ວັນຈຶ່ງຈະສຳເລັດ.